ສະບາຍດີພີ່ນ້ອງ, ຕອນນີ້ສາວສະໝີກໍມາຮອດການຮອດງານແລ້ວ ກະພາລູກໆຫຼານໆຍ່າງເລາະຍ່າງທົ່ວ. ເດ້ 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 ເກີບເຕະບານ. ເອົາຫັ້ນແຫຼະ ເອົາໃຫ້ລູກແດ່ເກີບນະ. ເທບມາໃສ່ເອົາເກີບນະ. ເທບໄທ ຕາວັນໄປຍ່າງເບິ່ງດູລູກ ບັກບານນະຫັ້ນເດ້. ໃສ່ເບິ່ງລູກ ໃສ່ເບິ່ງ. ປ້າ ບຸນບັ້ນໂພນພີ່ນ້ອງເອີຍ, ມື້ນີ້ເປັນມື້ເປີດງານ ມື້ເປີດງານນະມັດສະການພະທາດໂພນ. ຫາເບິ່ງ 30 ຄັນມີ 30 ກໍໃສ່ເບິ່ງ. ເພິ່ນເຄີຍໃສ່ໃຫຍ່ມາໃສ່ນ້ອຍ ເພິ່ນກໍຢາກອັນນັ້ນແດ່ເດ້. ເທົ່າໃດຫະ? 39 ກໍ 39 ຫາບໍ່ແລ້ວ ເປດອອກໄດ້ເທບເບິ່ງ. ໃສ່ໝ່ອງນັ້ນແດ່ລູກ ມັນຊິເປື້ອນແດ່ນີ້ນະ, ຫຍັບໄປພຸ້ນ ໃສ່ຢູ່ໃນພຸ້ນ. 30 ບໍ່? 30 ຈະວ່າພໍດີ ບາງຢ່າງນີ້ຄືຕີນກາຍເກີບໜ້ອຍໜຶ່ງ. ຫຍັບເຂົ້າດີໆ ເອົາເຂົ້າດີໆ. ເອີ ຕົວນີ້ແຫຼະ ບໍ່ແລ້ວມັນກະຍານອອກ. ໃສ່ເລີຍ ເອົາຕົວຂີ້ລ້າຍໃສ່ຖົງ. ເອີ ພໍດີ ຢ່າປົດໄດ້ແຫຼະ. ເອົາ ລຳຖາມລາຄາເທົ່າໃດ? ເຈົ້າເຄີຍໃຊ້ ເຈົ້າກໍຮູ້ ແສນໜຶ່ງ ແສນໜຶ່ງ. ນ້ອງໄດ້ແລ້ວ ນ້ອງໄດ້ໝາກບານ ບັດນີ້ 120,000. ອ້າຍນະໄດ້ ອ້າຍນະໄດ້ ອັນ ອ້າຍນະໄດ້ເກີບ. ເຕະ ເຮົາເຕະຜູ້ດຽວເຮົາພຸ້ນນະ. ໂອ້ຍ ຈະອ່ອນເດ້ ຊື້ໝາກບານເຕະຜູ້ດຽວ. 30 ເກີບກໍໄດ້ແລ້ວ ເພິ່ນຍັງຢາກໄດ້ພຽງອີກ ບໍ່ເອົາໄດ້ແນວນັ້ນນະ. ມັນໃຫຍ່ ມັນໃຫຍ່ ມັນໃຫຍ່. ບ້າບໍ່ ໃຜຊິມາຂາຍໃຫ້ເຈົ້າຕົວດຽວນະລູກ? ເຈົ້າກໍເບິ່ງແດ່ ມັນໃຫຍ່ເບິດແພງ ເຂົາກໍຕ້ອງຂາຍເບິດແພງ. ຈັກພັນ? ວ້າຍ ມັນກໍຊິແພງຫັ້ນແຫຼະເຮີ້ຍ. ມາເບິ່ງດູພໍ່ໝາກບານນະ. ຊື້ໝາກບານໄປມອບໃຫ້ນັກຮຽນ. ວັນເກີດເຮົາຈັ່ງມອບບໍ່ພໍ່? ໃຫ້ເບິ່ງປາກຊ່ອງກໍໄດ້ ເທື່ອນີ້ບຸນມັນແພງ. ເອົາລະເດ້ນັ້ນນະ. ເອົ້າ ຮ້ານລາວເດ ເຮົາມາຊື້. ເອີ ມື້ໜ້າກໍຊື້ນຳລາວນີ້ແຫຼະ. ຮ້ານເກົ່າອີກແລ້ວ ເທບວ່າ ບໍ່ໄດ້ເປີດງານ ແຕ່ມື້ເຈົ້າ ໂລໂກ້ ໂລເກ້ ເຈົ້າຕັ້ງ ເທົ່າໃດອັນນີ້ນະ? ແບບນີ້ ໂອ້ 180,000 ອີພໍ່ອີແມ່ຈັກກູ. ກໍມີຕົວ 75 ກໍມີ. ກະໂປງຕົວເກົ່າອີກແລ້ວນະ. ຮ້ານເກົ່ານະ. ເອົາ ມັນກໍບໍ່ອຶດລະເນາະ ຮ້ານ ຫຼາຍຮ້ານ. ເບິ່ງແດ່ຜູ້ ເທບ ແມ່ມາພີ້. ອ້າວ ມາເບິ່ງກະໂປງພີ້ເດີ. ເສື້ອລູກໄມ້. ເລແລ້ວ ເລແລ້ວ ເສື້ອລູກໄມ້ທຸກໂຕ 70,000 ກີບ 70,000 ກີບ. ເລແລ້ວ ເລແລ້ວ ເສື້ອລູກໄມ້ທຸກໂຕ 70,000 ກີບ 70,000 ກີບ. ເສື້ອເຈົ້າດອກ ເສື້ອຜູ້ເຖົ້າເດ້ ເສື້ອພໍ່ໃຫ້ແມ່ເດ້. ວ່າຊິແດງ ນັ້ນແຫຼະ ເຂົາຈັ່ງບອກວ່າມື້ນັ້ນຢ່າຟ້າວຊື້ ຢ່າຟ້າວຊື້ ບໍ່ຟັງຄວາມ. ມັນກໍບໍ່ມີເງິນຊື້ແລ້ວບາດນີ້. ເອົາອີກແລ້ວ ກະໂປງແດງຄືເກົ່າອີກແລ້ວພີ່ນ້ອງເອີຍ. ງາມອີ່ຫຼີບາດນີ້. ເອີ ນີ້ ເອົາຕົວນີ້ ນະ ງາມເບິດເບິ່ງແດ່ຊັ້ນນະ. ບໍ່ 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 ບໍ່ເອົາຕົວດຽວ ຄັນເອົານະ. ດຽວສອງຕົວ. ບໍ່ ບໍ່ ມັນອັນດຽວກັນ. ງາມອີ່ຫຼີພີ່ນ້ອງ. ອັນນີ້ເດ້ຊະ. ໂອ້ ສີນີ້ກໍສີນີ້ໄດ້ງາມ. ໂອ້ຍ ກໍປ່ຽນສີນີ້ເຮີ້ຍ. ແມ່ນບໍ່? ສີນີ້ ສີນີ້ມັນມີຫຼາຍແຫຼະເຮົານະ. ໂອ້ຍ ບໍ່ຄ່ອຍມີ. ອອກມາເບິ່ງດູ ແສນເທົ່າໃດ? 190,000. ຄືແພງແທ້. ເບິ່ງແພງຈັງ. ໂອ້ຍ ໂອ້ຍ ງາມກໍບໍ່ແພງປານນີ້. 100,000 ກໍ 200 ແລະ 400 500 ແຫຼະ. ພັນບາດນະເທົ່າໃດ? ຢາກຮູ້ລາຄາມັນນີ້ ມັນຄືແພງ. ແສນ ສອງແສນ 200 ປາຍ ບໍ່ຮອດ 300 ຮອດຫວາ? 120,000 ກໍ 200. ມັນກໍບໍ່ 120,000 ນ້ອຍໆ ອັນນີ້ນະ. ແຄ່ນີ້ອັນນັ້ນມັນອັນນີ້ໜຸ່ມ ໜັງເຂົາໃສ່ ແສນ 300 ບາດ ເລກໜ້ານະ 63 ເລກທ້າຍ ເຈົ້າຊິໄປເລາະໃສບາດນີ້ນະ? ກະຊື້ກິນໄດ້ແມ່ນ້ຳ ກິນນ້ຳເປົ່ານີ້. ໃຜຢາກຫຍັງກໍເອົາ ລູກຊີ້ນ ໜໍ່ໄມ້ບັກໃຫຍ່ ໜໍ່ໄມ້ເທົ່າໃດນັ້ນນະ ໂອ້ ໄປເບິ່ງດູ ລູກຊີ້ນໃຫຍ່ ໄປເບິ່ງດູ ລູກເທົ່າໃດ ໄມ້ເທົ່າໃດ ລູກຊີ້ນ ໄມ້ເທົ່າໃດເກາະ? ໄມ້ລະ 30 ໄມ້ນ້ອຍລະ 10 ພັນ ໄມ້ໃຫຍ່ລະ 30. ລູກລະ 10 ພັນ ເຮີ ແຕ່ແຊບ ບໍ່ມີແນວຖືກເດີ ໂຕນ້ອຍກໍແຊບ. ຊຸມເຈົ້າຊິກິນຫຍັງສະ ມັນບໍ່ມີແນວຖືກ. ມາພີ້ກ່ອນ ມາພີ້ ລາວ ມາພີ້ກ່ອນ ແມ່ໃຫຍ່ແດງ. ເຈົ້າແມ່ພາໄປຊື້ດອກລູກ. ເອົາໄປເອົາມາຊິບໍ່ໄດ້ກິນຫຍັງພີ່ນ້ອງເອີຍ ມີແຕ່ແນວແພງໆ ເລາະໄປແລ້ວກໍເລາະມາ ເລາະມາ ເລາະໄປ. ປ້າ ສຸດເສັ້ນ ສຸດເສັ້ນ ສຸດສາຍ. ເຂົ້າຜັດຈານເທົ່າໃດ? ເອົາໃຫ້ແດ່ອັນໜຶ່ງ. ມີແຕ່ແນວ 30 ພີ່ນ້ອງເອີຍ ທຸກຢ່າງນະ ມີແຕ່ແນວ 30. ຊື້ ເອົາຜັດ ເອົາຜັດນັ້ນໃຫ້ແດ່ ແມ່ນຊິໃດ? ລາວບອກລາວຢູ່ບໍ່? ເລາະໄປຊະ ເລາະໄປ. ດຽວເອົາເຂົ້າຜັດໃຫ້ກ່ອນ ເອົາເຂົ້າຜັດໃຫ້ແມ່ໃຫຍ່ກ່ອນ ເອົາເຂົ້າຜັດໃຫ້ແດ່. ຍ່າງໄປກ່ອນໄປ ຍ່າງໄປເລາະກ່ອນ. ບໍ່ ໝາກໄມ້ຊື້ແລ້ວວານນີ້ ເຮົາຢາກກໍບໍ່ໄດ້ກິນບໍ່ ຢາກຫຍັງກໍຊື້ໃຫ້ຫຼານກິນກວ່າ. ອັນລະ 10 ເອົານະແມ່ລູກສີ່ ເອົານະແມ່. ອັນເທົ່າໃດຂະໜົມນະ? ຄົນລະ 10 ພັນເຈົ້າ. ເດ້ ເອົາໃຫ້ຫຼານແດ່ ຢູ່ນຳເອື້ອຍຄຳມະນີກໍ 10 ກະອັນນີ້ລະເຮົາຊື້ໃຫ້ເຂົາກິນນັ້ນ. ໂຕນີ້ບໍ່? ໂຕນັ້ນມີແຖມຂະໜົມນຳ ແຖມຂະໜົມໂຕນີ້. ເອົາໂຕແຖມຂະໜົມນັ້ນລູກ. ໄດ້ເບິດ ໄດ້ເບິດ. ໄອ້ເທບບໍ່ກິນບໍ່ລູກ? ເອົານະແມ່ ເຂົ້າຜັດ. ຍຳຄືກັນເຈົ້າ ມີຍຳປາໝຶກ ຍຳເລັບມືນາງ ຍຳກຸ້ງ ຍຳສະໄບນາງ ຊີມກ່ອນກໍໄດ້. ໄປ ເອົາຈັກອັນ? ມື້ນະກະ ເຈົ້າບໍ່ຢາກບໍ່ຊະ? ມັນຫວານ ບໍ່ກິນກະຢ່າງໄປ. ຜູ້ເລາະໄປຫາແນວກິນຜູ້ໄປ ເລາະໄປອີກ. ເຮົາເອົາໃຫ້ເດ້ນີ້ນະ ເຂົ້າຜັດຊື້ແຫຼະ 30 ພັນ ອັນນີ້ກະ ມີແຕ່ອັນລະແສນ ຂອງຫຼິ້ນລູກນະ ມີແຕ່ແສນສອງແສນ. ເມື່ອກໍຢູ່ບໍ່ໄດ້ໂທລະສັບ. ຝາກຖິ້ມແດ່ນະອ້ວນ. ໂອ້ຍ ໃສ່ຂອງແມ່ກໍໄດ້ອີກເດ້. ຮະ? ເລເດີ ເລເດີ ຈະກິນອະໄລເນາະ? ເລເດີ ເລເດີ ສົ່ງເສີຂາຍເລີຍ ໂຕໜຶ່ງ 10 ພັນ ໂຕໜຶ່ງ 15 ພັນ ໂຕໜຶ່ງ 35 ພັນ ສົ່ງເສີກັນໜາວ 35 ພັນ ສາມຕໍ່ສຽງໜຶ່ງເດີ ບໍ່ຫອມ 45 ພັນ ບໍ່ຫອມ 45 ພັນເດີ. ໂຊນອາຫານ ໂຊນຂອງກິນ ພີ່ນ້ອງເອີຍ. ເລເດີ ເລເດີ ສົ່ງເສີຂາຍເລີຍ ໂຕໜຶ່ງ ກິນ ດຽວໄປຊື້ອຸດໜູນນຳຄົນບ້ານຕົວເອງກ່ອນເດີ. ອຸດໜູນຄົນບ້ານເຈົ້າຂອງກ່ອນ ຍ່າງຫາຄົນບ້ານຕົວເອງກ່ອນ. ຄືມາຢູ່ໄກຕາຍແທ້ເນາະ. ໂອ້ຍ ມີພຽງແດ່ຂາຍນະ. ມີອັນນີ້ແຫຼະ ຍັງບໍ່ທັນໄດ້ຍ່າງຂຶ້ນຫຼາຍ. ຍັງນີ້ ສຸກແລ້ວ ໝົດແລ້ວ ຄືເກົ່າ. ຂາຍແນວໃດບາດນີ້? ຄືເກົ່າ ສາມໜ່ວຍ 20. ອ່ະ ຖືດູລູກ ແມ່ຊິເອົາແນວກິນຊ່ອຍປ້າ. ນີ້ ເຮັດແນວນີ້ ບໍ່ຖືແນວນັ້ນ ມັນຊິຫຼຸດມື ຖືເຂົ້ານີ້. ມັນຢູ່ໃກ້ ອັນນັ້ນຢູ່ສູນໝູ່ແລ້ວ ມັນບໍ່ແພງ. ໄດ້ຖາມຊື້ຢູ່ພຸ້ນນະ 3 ໂລ 100. ມີໂລລະ 20 ກໍມີ ຫາກບໍ່ໄດ້ເອົາ ເອົາຕົວແພງ ຕົວຖືກນະບໍ່ເອົາເຮີ້ຍ. ມີ 5 ໂລ 100 6 ໂລ 100 ຫາກໄປເອົາຕົວ 3 ໂລ 100. ຕົວນ້ອຍນະບໍ່ເອົາ. ຕອນນີ້ກໍໄດ້ແຕ່ແນວກິນ ໂພດໂພວ່າມີແຕ່ກິນ ພີ່ນ້ອງປ້ອງປາຍ. ເຮົາກະຍ່າງຢ່າງດຽວພີ່ນ້ອງ. ໄປ ຍ່າງໄປກິນຢູ່ລົດພີ່ນ້ອງເອີຍ ຊື້ແລ້ວກໍຊິໄປກິນຢູ່ລົດ. ໄປລົດເດີ ໄປລົດເດີ ໄປ. ແມ່ບໍ່ໄປແຫຼະ. ເລແລ້ວ ເລແລ້ວ ເສື້ອລູກໄມ້ທຸກໂຕ 70 ພັນກີບ 70 ພັນກີບ. ເລແລ້ວ ເລແລ້ວ ເສື້ອລູກໄມ້ທຸກໂຕ 70 ພັນກີບ. ໝ່ອງເຮົາຂະບວນຟ້ອນ ພີ່ນ້ອງຍັງຟ້ອນຢູ່. ເລແລ້ວ ເລແລ້ວ ເສື້ອລູກໄມ້ທຸກໂຕ 70 ພັນກີບ 70 ພັນກີບ. ຊິເມືອແລ້ວບໍ່ສາວໆ? ເລແລ້ວ ເລແລ້ວ ເສື້ອລູກໄມ້ທຸກໂຕ 70 ພັນກີບ 70 ພັນກີບ. ມີແຕ່ລູກຈ້ອງໄປແລ້ວກໍຈ້ອງມາ. ບາງຢ່າງນີ້ຍັງ 80 ເດ້ ມາບັດນີ້ 70. ມື້ສຸດທ້າຍຈັ່ງເອົາ. ເຈົ້າມັກສີຫຍັງ ເອົາບໍ່? ຂາວ ມັນໜັກເບິດທີ່ສຸດ ເພື່ອຊິ ຮະ? ຫຼືຊິໄປຮ້ານນັ້ນ? ຂອງຫຼິ້ນ ເອົາຫຍັງ? ເຈົ້າຢາກໄດ້ຫຍັງແຫຼະ? ເບເບດ. ເອົາແຕ່ເບເບດແລ້ວກໍຢ່າເດີລູກເດີ. ຂາຍເທົ່າໃດ? ຕົວນ້ອຍນີ້ເທົ່າໃດ? ໄປໃກ້ລູກ ເພິ່ນຫາ 75 75. ຊື້ແຕ່ກໍບໍ່ແລ້ວ. ຫຼຸດໃຫ້ແດ່ 70 ບໍ່? ພີ້ເທບຢູ່ພີ້ກໍແມ່ນ. ໂຕໃດ? ພີ້ເດ້ ຢູ່ລຸ່ມໃນຕີນເຈົ້ານະລູກ. ບໍ່ແມ່ນ ໂຕນັ້ນນະເທົ່າໃດ? 85. ບໍ່ແມ່ນໂຕນັ້ນ ໂຕໃນຂາຫົວເຂົ່ານັ້ນ. ດຽວ ວິດບຸນວິດດອງຫັ້ນແຫຼະ ຊິເອົາໄປຕັດໃຫ້ລູກໜາ. ໂອ້ຍ ໝູນເປັນໝູນ ນ້ອງຕາວັນຫຼິ້ນ ຫຼິ້ນຂີ່ລົດ ພີ່ນ້ອງເອີຍ ໝູນເປັນໝູນ ປາດໂທ້. ອ້າວ ຜູ້ນ້ອຍບັດຊິໄຫ້ເລີຍ. ອ້າວ ລົມບັດມາແຕ່ໃສເນາະບາດນີ້. ລົມຂະໜາດບາດນີ້ພີ່ນ້ອງເອີຍ ຜູ້ ມາແຕ່ໃສອີກເນາະ ລົມນະບາດນີ້ນະ. ໝ່ອງເດັກນ້ອຍຫຼິ້ນພີ່ນ້ອງເອີຍ. ປີກາຍນີ້ພານ້ອງເທບໄທຫຼິ້ນໄປຫຍັງເນາະ ປູກໝາກສະໄລເດີກໍໄດ້. ອີແມ່ ມາພີ້. ຊິໄປຖ່າຍເຂົາອັນນັ້ນນະ. ເອົາ ເຂົາຄືກັນນັ້ນ ຍັງບໍ່ທັນໄດ້ຖ່າຍເລີຍ. ເຂົາເຈົ້າເຫັນຟ້ອນພວກອັນຫ້ອງໃຫຍ່ນັ້ນເດ້. ຕາວັນ ຕາວັນ ອີແມ່ ອີແມ່ ຈັບຫຼານແດ່ແມ່ ແມ່. ຂວັນເສຍເບິດ ພີ່ນ້ອງປ້ອງປາຍເອີຍ. ໝາກສະໄລເດີຂຶ້ນບາງຢ່າງນີ້ ລົມຫົວກຸດ ລົມຫົວກຸດມາ. ຮະ? ເອົາອັນນັ້ນມາກິນແດ່. ກໍໄປເອົາມາແດ່ແມ່. ເຂົ້າກັບແນວກິນເຮົານະ ໃນຖົງຢາງດຳນະ. ອັນນັ້ນມາກິນ ເອົາແຕ່ຫຍັງກ່ອນ ຫຍັງອັນ ຢ່າຟ້າວອັດລູກ ເບິ່ງແມ່ນ ແມ່ນຊື້ເຂົ້າຊື້ຫຍັງ ໝາກສະໄລເດີ ອອກມາກ່ອນ. ມາພີ້ ມາກິນພີ້. ເອົາສາດລົງມາແດ່ຈິວ ລາກສາດລົງມາໃຫ້ແມ່ແກ້ວນັ່ງແດ່. ພີ່ນ້ອງປ້ອງປາຍເອີຍ ລົມຫົວກຸດມາບາດໜຶ່ງບາດດຽວ. ສະໄລເດີ ໝາກສະໄລເດີຂຶ້ນ ບໍ່ເຄີຍເຫັນກໍເຫັນ ເຫັນຢູ່ໃນໂທລະສັບ ໃນຄລິບແດ່ນະ. ບາງບາດເຫັນເອງ ໂຕຈິງກິນເຂົ້ານີ້ນະ ແມ່ເອົາຊື້ເຂົ້າ. ແມ່ ແມ່ ສາທຸ ເຈົ້າລະຊິນັ່ງຖ້າ ນັ່ງຖ້າແລ້ວ ລະປວດຂາປວດແຂ້ງແລ້ວ. ແມ່ກໍນັ່ງຖ້າ ເບິ່ງເດີ ນີ້ ລະວັງເຫຼັກ. ລົດຫຍັງແຫຼະອັນນີ້ນະ? ຮະ? ອັນນີ້ນະ ລົດເຄື່ອງຄ່າໄຟເຂົາເຈົ້າ. ຫ້ວຍ ຢູ່ໃກ້ໄດ້ເດ້ເຮີ້ຍ. ເຂົາເຈົ້າເອົາມືໄປແຍ່ລົດເຂົາ ແວງໄປເບິດໄດ້ບາດນີ້. ເຊື່ອມໄດ້ໄປແລ້ວ ປອດໄພຢູ່ບໍ່ລົດນີ້ກະ? ເກັບພວກບ້ານສະໄລເດີ ບ້ານໄຟລົດຫັ້ນ ມັນກໍ ໃສ່ໄຟຟ້າ ເຂົາບໍ່ໄດ້ໃສ່ນັ້ນນະໝໍ. ອັນນັ້ນນະ ໂດນັດ ໂອ້ຍ ຍັງເຊັນໝາກສະໄລເດີຢູ່. ໝາກສະໄລເດີຂຶ້ນພີ່ນ້ອງເອີຍ ສັ່ນໂຫດໆຢູ່ບັດນີ້ນະ. ລົມມາ ເພາະວ່າສາວສຸລີຢູ່ໃນເຫດການ. ແມ່ ແມ່ ເຮົາຈະປວດຍ່ຽວເລີຍ. ເວົ້າເຖິງປວດຍ່ຽວ. ນີ້ແມ່ເປັນໂຕ ອັນນັ້ນ ລົມຫົວກຸດມາ ມາແລ້ວມັນອູ້ໄປອູ້ມາ ແລ້ວມັນຕຳໝາກສະໄລເດີ ແລ້ວເອົາໝາກສະໄລເດີຂຶ້ນ ແລ້ວກໍຖອກຄົນລົງມາ. ສາວສຸລີນະ ເອົາຫຼານໄປຫຼິ້ນພໍດີ ຍັງຫາກະຫຼິ້ນໜ້ອຍໜຶ່ງກໍບາບຫຼານເອງເລີຍ ຫາກະຂີ່ລົດໜ້ອຍດຽວ ແລ້ວເສຍເງິນ 30 ພັນ. ລົມຫົວກຸດມາ ໝາກສະໄລເດີຂຶ້ນກະແລ່ນໄປຈອດ ຫາກມັນຫາກຫຼິ້ນ ຫຼິ້ນໄດ້ປະມານຫຼາຍຮອບຢູ່ ມັນຊິໝູນ. ອຸ້ມແລ່ນ ບັດນີ້ນະ ລົດກະຈອດເອງ ເອງລະດຶງລົດໄວ້. ເຈົ້າຂອງເຂົາແລ່ນໄປເອົາໝາກສະໄລເດີເບິດ. ເຂົາໄປເອົາໝາກສະໄລເດີເບິດ ເຂົາໄປເອົາຄົນເດ້ ມັນຖອກຄົນລົງໄວ້. ໃຄແຕ່ມັນຂຶ້ນແຕ່ໝາກສະໄລເດີ ຄົນນະຕົກອອກມາເບິດແລ້ວ. ບໍ່ ມັນລົງທັນຢູ່ ເພາະວ່າໝູນໄປໝູນມາ. ອັນທີ່ຢ້ານນີ້ຄືຢ້ານມັນມາທັບຕອນມັນລົງ. ຢ້ານມັນຕອນລົງ ຈັ່ງວ່າເຮົາເອົາຫຼານເຮົາແລ່ນນັ້ນ. ທີ່ມັນຂຶ້ນນະ ມັນເທລົງມາແລ້ວ ວ່າມັນຂຶ້ນ ເທແລ້ວ. ອັນບັດນີ້ນະ ເຮົາກະ ມັນກະຕິງມາຕິງມາຫັ້ນເດ. ມັນຄົນຢູ່ບໍ່ໄດ້ດອກ ໃຜຊິຢູ່ໄດ້. ບັດນີ້ບໍ່ພາກັນໜີ ເຮົາແນມເບິ່ງນະ. ຍັງພາກັນເຮີມ ເຮີມ ພາກັນນັ່ງຢູ່ອັນໃນໝ່ອງອັນ ບໍ່ແມ່ນນັ່ງດອກ ພາກັນຢືນນຳລູກນຳຫຼານຫັ້ນເດ້ ອຶກກະທຶກກັນຢູ່. ມັນລະລົງມາໄວບັດນີ້ນະ ກໍມັນຊິມາເຕັງນະ ທັງໄມ້ທັງຕອກແຫຼະ. ຈັກໂມງແຫຼະ? ບາງເທື່ອກໍຊິເປັນນຳແບບວ່າໄມ້ອີ່ຫຍັງນະ. ລະເບີດ ເຂົ້າຜັດໃຫ້ຍາຍ ລະເບີດມັນຕັດເຂົ້າ ມາບຸນກໍຕ້ອງລໍ ລະເບີດອັນລາວໄປຂີ່ສະໄລເດີ ມັນຄືໄປຫາແຕ່ແມ່ຍາຍດີກວ່າ. ໂອ້ ເອົາມາມື້ໃດ? ພໍ່ທີມງານບ້ານສີຂຽວ ຕາຍບໍ່? ມີຄົນຕາຍຢູ່ໃນສະໄລເດີ ກະຍັງອັນນັ້ນຢູ່ ຍັງເອົາໄປປະຖົມພະຍາບານ ຈັກຕາຍຈັກຍັງ ຍັງບໍ່ຮູ້ ຈັກຄົນ ເຫັນອຸ້ມໄປຜູ້ໜຶ່ງ ນີ້ນະ ນີ້ລາວຢູ່ໃນເຫດການນີ້ ເປັນຈັ່ງໃດ ຕາຍຫຼືຍັງຍາຍ? ເຈົ້າເອົາລູກເຈົ້າຂຶ້ນບໍ່? ຂ້ອຍນັ້ນອຸ້ມຫຼານ ຫຼານຫຼິ້ນລົດ ມັນບໍ່ຢາກ ອັນນີ້ຄືກັນ ບໍ່ຢາກຫຼິ້ນ. ໄອ້ນີ້ ແຕ່ວ່າມັນແດດ ອັນນີ້ ລູກມັນນະຄືນ ມີລູກ ມັນນີ້ຜູ້ນ້ອຍໆ ວ່າຢູ່ໃນສະໄລໂດ ວ່າມັກສະໄລໂດຢູ່ເທິງ ມັນແຕກ ມັນວ່າແລ່ໄຫຼລົງມາ ໄຫຼລົງມາເລີຍເນາະ ຈູງມັນນີ້ແລ່ນອອກເລີຍ. ເຮົາເຫັນນະເທ ເພິ່ນເທຄົນອອກກ່ອນ. ຫຼາຍບໍ່? ຫຼາຍໃດເນາະ. ມັນເທອອກເລີຍແມ່ນບໍ່? ເທຄົນອອກ. ມັນຈະງ່ຽງຢູ່ນີ້ເນາະ ມັນກໍຕ້ອງເທເລີຍ. ງ່ຽງ ເທອອກມາ ກໍຢູ່ໝ່ອງອັນນີ້. ເທມັນລົງມາເບິດຢູ່ໃສ? ຢ້ານເບິດຢູ່. ລົມຈະມາ. ຜ້າສິ້ນງາມອີ່ຫຼີ. ໄດ້ໄຂ່ລູກ ໄຂ່ປຸງ ບໍ່ໄດ້ ບໍ່ໄດ້ ຍັງຫຼາຍມື້ຢູ່ໃດ໋. ບໍ່ໃຫ້ລອງເບິ່ງ ແລ້ວກໍບໍ່ໄດ້ໃຫ້ລອງເອົາ. ແດງງາມໆ. ລຸ້ນຍັງຫຼາຍມື້ກະດອກ. ຊິເບິດມື້ດຽວແຫຼະເງິນນະ. ຕາເວັນເກີດມາ.